ເສັ້ນ ພີ່ນ້ອງເອີຍ ວຸ້ນເສັ້ນ ເອົາໄປ ເອົາໄປກິນແລ້ວ ເອົາໄວ້ອັນນ່າ ຜັດ ພີ່ນ້ອງເນາະ ຜັດໃສ່ຜັກໃສ່ຫຍັງ ໂອ້ ສຸດຍອດລະເນາະ. ກາເຟກະຖົງປາກໃຫຍ່ໆ ພີ່ນ້ອງເອີຍເນາະ. ຖ້າໃຫ້ແຂກມາຕອນເຮົາຂຶ້ນເຮືອນຂຶ້ນຊານ ແລ້ວກະເຮົາຫັ້ນກະມີແຕ່ກາເຟນີ້ແລ້ວ ກິນໄດ້ ສຸດຍອດເລີຍ ພີ່ນ້ອງເອີຍເນາະ. ເຈົ້າບໍ່ມັກກິນກາເຟເນາະ. ໂດຍ ແຕ່ວ່າ ແປ້ງນົວ ໂອ້ ໂຕ ອັນນີ້ໃຫ້ທາງຄົນຜູ້ໃຫຍ່ເຂົາມາຂຶ້ນເຮືອນເຮົາ. ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ເຫັນນ້ອງເພິ່ນບໍ່ໄດ້ຢູ່ອີກແລ້ວ ພີ່ນ້ອງເອີຍເນາະ. ສະບາຍດີນ້ອງປັອບ. ໂອ້ຍ ເປັນຈັ່ງໃດນີ້ ຄືເບິດມື້ເບິດເວັນແທ້? ຮະ ກະເຮັດໂຕຫັ້ນແລ້ວ ຍັງບໍ່ແລ້ວນະ ແຕ່ວ່າທາງນ້ອງໆເພິ່ນບອກວ່າເມື່ອຍ ມື້ອື່ນອີກ ກະເລີຍຢຸດກ່ອນ ໂຈະ ແລ້ວກະມາເຮັດໂຕນີ້ອີກ. ລົງມືເຮັດຢູ່ນີ້ເລີຍເນາະ. ໂດຍ. ເອົາ ສະບາຍດີເດີພີ່ນ້ອງເນາະ FC ທຸກໆຄົນເນາະ. ມາພົບມາເຈີກັນເນາະກັບເຮົາ ຢູ່ເຮືອນນ້ອງປັອບອີກແລ້ວພີ່ນ້ອງເອີຍ. ມາລອບນີ້ເຊັດຖູເຊັດຖູອີກແລ້ວພີ່ນ້ອງເອີຍເນາະ. ໂດຍ. ເຈົ້າເອົານ້ຳອັນນີ້ປຽກແຮງບໍ່? ບໍ່ແຮງປານໃດເນາະ. ໂດຍ. ແລກໆ ອ້າຍວ່າເອົານ້ຳປຽກເຊັດ ເຊັດໃຫ້ມັນປຽກເບິດເລີຍ ແລ້ວກະເອົາໂຕແຫ້ງບາດນີ້ ເອົາໂຕແຫ້ງ ຜ້າແຫ້ງເຊັດ ເຊັດ ເຊັດ ເຊັດບາດດຽວແລ້ວຈົບ. ໂດຍ. ເຫັນບໍ່ ມັນຍັງເຫັນນີ້ ນີ້ ນີ້ ມັນແຫ້ງນະ ມັນຊິເປັນແບບສີອັນນ່າຄືເກົ່າພີ່ນ້ອງເອີຍເນາະ. ໂດຍ. ສີທີ່ວ່າເຂົາເຈົ້າຕັດອັນນັ້ນຫັ້ນເດ້ເນາະປ້ອມ. ໂດຍ ແມ່ນ. ເຂົາເຈົ້າອັນ ຕອນເຂົາເຈົ້າອັນຕັດໄມ້ຜາຫັ້ນນະພີ່ນ້ອງເອີຍເນາະ. ໂດຍ. ມັນເສດຝຸ່ນມັນຫັ້ນນະ. ໂດຍ. ມັນລົດນັ້ນນະເລີຍບາດນີ້ ໝຸ່ນເລີຍພີ່ນ້ອງເອີຍເນາະ. ແມ່ນ. ໂດຍ. ເຮັດແຕ່ດົນແລ້ວບໍ່ນີ້? ເຊັດແຕ່ດົນແລ້ວບໍ່? ແມ່ນ ເຊັດແລ້ວກໍອອກມາຄືເກົ່າ. ເຊັດເບິດມື້ກໍຄືເກົ່າ. ໂດຍ. ບໍ່ໄດ້ເອົາລອງນ້ຳແຟັບບໍ່? ບໍ່. ຮະ? ຍັງບໍ່ໄດ້ເອົາ. ບໍ່ລອງນ້ຳແຟັບລອງເບິ່ງເນາະ. ລອງແຟັບສະອາດບໍ່? ວ່າມັນຊິຂຶ້ນຄາບບໍ່ເນາະ? ຂ້ອຍຢ້ານມັນຊິອອກມາແບບເປັນຄາບສີຂາວອີກ. ແບບໃດ? ແບບຢ້ານມັນສີຂາວແບບນີ້ຄືເກົ່າບໍ່? ໂດຍ. ຫາວິທີແບບວ່າບໍ່ຕ້ອງໃຫ້ນ້ອງເພິ່ນເມື່ອຍປານໃດຫັ້ນນະ ພີ່ນ້ອງລອງຄອມເມັນມາເບິ່ງດູເນາະ. ໂດຍ. ແບບວ່າເຊັດໝ່ອງນີ້ ສ່ຳນີ້ກໍໄດ້ແລ້ວນີ້ເນາະ ປອບເປະ. ແມ່ນ. ນີ້ ສ່ຳນີ້ກໍໄດ້ ບໍ່ຕ້ອງໃຫ້ມັນໝຸ່ນໆນະ ນີ້. ໂດຍ. ແຕ່ໝ່ອງນີ້ມັນຢາກໝຸ່ນໆໜ້ອຍໜຶ່ງ ພີ່ນ້ອງເນາະ. ນີ້. ໂດຍ. ອັນນີ້ເປັນສີອັນນັ້ນດອກ ອັນນີ້ສີທີ່ວ່າເພິ່ນທາດອກ. ມີແຕ່ເອົາທິນເນີຫັ້ນແຫຼະມາລູບເອົານີ້ນະ ລູບມັນຈັ່ງອອກ. ໂດຍ. ຖ້າບໍ່ມີທິນເນີມັນບໍ່ອອກເດ້. ໂດຍ. ໂອ້ ເຮັດແຕ່ດົນແລ້ວຕິ? ແມ່ນ. ຖູຈັກບ່ອນແຫຼະ? ປະມານແຖວນີ້ກໍຖູເບິດແລ້ວ. ແຖວນີ້ກໍຖູເບິດແລ້ວ. ເອົ້າ. ໂດຍ. ແຕ່ວ່າຢູ່ຫັ້ນຍັງບໍ່ທັນໄປ. ແຖວນີ້ຖູເບິດແລ້ວເນາະ. ໂດຍ. ກໍຍັງຄືເກົ່າຢູ່. ຍັງຄືເກົ່າ ອອກສີເກົ່າຢູ່ຕິ? ມຸມນີ້ເດ້ຊະ? ມຸມນີ້ໝົດແລ້ວ. ມຸມນີ້ແລ້ວເບິດແລ້ວເນາະ. ໂດຍ. ອັນນີ້ເຈົ້າກໍຖູແລ້ວເນາະ. ໂດຍ. ໂອ້ ຖູແລ້ວລຽບຮ້ອຍ ງາມແລ້ວພີ່ນ້ອງ ເຫຼື້ອມມາບໆບາດນີ້ເນາະ. ໂຕນີ້ຫັ້ນຍັງບໍ່ທັນແຫ້ງເດີ ໂຕປະຕູນີ້. ໂຕໃດຍັງບໍ່ແຫ້ງ? ເອົາທາໃໝ່ບໍ່? ແມ່ນ ເພາະວ່າ ແຕ່ກໍຢາກແຫ້ງແດ່. ມັນແຫ້ງແລ້ວຕິ? ຍັງ ເພາະວ່າມັນອອກ ມັນມົວເບິດເດ້ ເພາະວ່າເຂົາເຈົ້າເຮັດຕອນທີ່ ເຈົ້າທາໃໝ່ບໍ່? ໂດຍ ເຂົາເຈົ້າເຮັດຫັ້ນຍັງບໍ່ແຫ້ງເດ້ ເພາະວ່າຂ້ອຍທາຕອນເຊົ້າ ລະພໍດີຈຸອ້າຍເພິ່ນມາ. ກໍເລີຍທາອັນນີ້ໃໝ່ອີກເນາະ. ໂດຍ. ຫ້ອງນອນເຈົ້າເດ້ຊະ ເຈົ້າເຮັດຄວາມສະອາດແລ້ວ? ຍັງບໍ່? ເຮັດເບິດແລ້ວ. ໂອ້ ນັ້ນນີ້ຍັງມອງຢູ່ສະລະ. ເຮັດເບິດ. ນີ້ ນີ້ຍັງມອງຢູ່ແຖວນີ້ ໃຊ່. ນີ້ ໂອ້ ສະອາດແລ້ວ ໄດ້ແລ້ວສ່ຳນີ້ນະ. ໄດ້ແລ້ວ. ມັນບໍ່ນັ້ນແລ້ວ ມັນໄດ້ແລ້ວເນາະ. ເຫຼືອແຕ່ມຸມນີ້ແຫຼະນີ້ ປອບປີ້. ຮະ? ນີ້ ຍັງໝຸ່ນຢູ່ນີ້ ນີ້ຍັງໝຸ່ນຢູ່ນີ້ ເຫັນບໍ່? ໝຸ່ນໆເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໂອ້ ຄັກໆໆ ເຈົ້າກິນເຂົ້າແລ້ວບໍ່ ປອບ? ຖາມດີ ເຈົ້າກິນເຂົ້າຢູ່ບໍ່ມື້ນີ້? ກຳລັງຊິກິນ ແຕ່ພໍດີລຸງໜວດມາກໍເລີຍ ແລ້ວກໍເລີຍຖ່າຍຄລິບ. ເຂົ້າເຊົ້າ? ໂດຍ. ໝົດມື້ເຈົ້າບໍ່ໄດ້ກິນເຂົ້າເຊົ້າ? ແມ່ນ. ອໍ ກະເພາະບໍ່ຖາມຫາບໍ່ ປອບ? ກິນຂະໜົມ. ກິນຂະໜົມບໍ່? ໂດຍ. ຂຸດຄອງນ້ຳຫາກັນແລ້ວບໍ່? ຄອງນ້ຳ ແມ່ນ ຟາກນັ້ນຟາກນີ້ຍັງບໍ່ແລ້ວ. ໂດຍ ແລ້ວເບິດລະຫວາ? ກໍຍັງບໍ່ແລ້ວເບິດ ຄື ແຕ່ວ່າ ຄືແບບຕົກລົງເຈົ້າເອົາແປງສອງທາງບໍ່? ໂດຍ ທາງນີ້ກັບທາງນັ້ນບໍ່? ໂດຍ. ໄດ້ຢູ່ ບໍ່ເປັນຫຍັງດອກຊະເນາະ. ພີ່ນ້ອງເອີຍ ເພາະວ່າໃຫ້ນ້ຳມັນໄຫຼ ນີ້ເດ້ພີ່ນ້ອງເອີຍເນາະ ມຸມນີ້ເນາະ ໃຫ້ມັນ ໂດຍ ໃຫ້ມັນໄຫຼມຸມນີ້ພ້ອມເນາະ ຍັງບໍ່ໄດ້ໄປພຸ້ນເນາະ. ໂດຍ. ຍັງບໍ່ໄດ້ສຸດພຸ້ນພີ່ນ້ອງເອີຍເນາະ ມຸມນີ້ໄປພຸ້ນເນາະ ມຸມນີ້ພີ່ນ້ອງເອີຍເນາະ. ໂດຍ ແລ້ວກໍມຸມນີ້ເນາະ ປອບ. ໂດຍ. ແລ້ວມຸມນັ້ນເນາະ ມຸມນັ້ນໃຫ້ມັນໄຫຼໄປພຸ້ນເນາະ. ໂດຍ. ມຸມນັ້ນໃຫ້ມັນໄຫຼໄປລົງຟາກ ຄົນລະຝັ່ງນະ ເວົ້າງ່າຍໆນະ ປອບເນາະ. ໂດຍ. ໂອ້ ເຮືອນລາວນີ້ ຄືວ່າມັນເປັນນຳຝົນຕົກບໍ່ ມັນຈັ່ງເຢັນເນາະ? ຝົນຕົກບໍ່? ຝົນຕົກກໍເລີຍເຢັນ. ເນາະ ຝົນຕົກມັນລົດເຢັນເນາະ ນ້ອງເນາະ. ບໍ່ຕົກ ໂອ້ ກໍຮ້ອນຄືກັນ. ໂອ້ ມາແລ້ວເນາະ ນີ້ເນາະ. ໂດຍ. ມາແລ້ວ ຫາກໍມາຕອນທ່ຽງໆນີ້. ໂດຍ. ມາໃໝ່ໆແລ້ວເນາະ ສົດໆ ໂດຍ ສົດໆຮ້ອນໆເນາະ. ໂດຍ. ບານ ໂດຍ ທາງເຂົ້າພີ່ນ້ອງເອີຍເນາະ. ໂດຍ. ບານປະຕູວົງສວຍໆ ພີ່ນ້ອງເອີຍເນາະ. ໂດຍ. ທາງບ່າວບຸນສາລະວັນເນາະ ເພິ່ນເອົາມາໃຫ້ນະ ປອບເນາະ. ໂດຍ. ທາງຫຼັງນີ້ມັນເປັນໜ້າຫຍັງ? ຍັງບໍ່ໄດ້ເບິ່ງຄືກັນ. ເຈົ້າຂອງຍັງບໍ່ໄດ້ເບິ່ງບໍ່? ໂດຍ. ໂອ້ ພີ່ນ້ອງເອີຍ ເດ້ ເປັນແບບນີ້ເນາະ. ໂດຍ. ໂອ້ ທາເຂົ້າໄປມັນກໍຄັກແລ້ວນີ້ ທາສີເຂົ້າໄປມັນກໍງາມ ຄືອັນປ່ອງຢ້ຽມແລ້ວແຫຼະນີ້. ໂດຍ. ໜ້າຕ່າງແຫຼະ ໜ້າຕ່າງກໍ ສີນີ້ກໍຊິເອົາສີທາໜ້າຕ່າງວ່າທາເນາະ. ໂດຍ. ບໍ່ຮູ້ຄືກັນ ສີໜ້າຕ່າງເຂົາທາສີຫຍັງ. ແຕ່ວ່າຫ້ອງໄດ້ຊະ? ຮະ? ຫ້ອງນອນນະ? ຍັງບໍ່ມີ. ຍັງບໍ່? ໂດຍ. ເອົາ ຍັງບໍ່ໄດ້ມີມາບໍ່ຫ້ອງນອນ? ກະຊິຖ້າທາງບ່າວຊຽງ. ຖ້າທາງບ່າວຊຽງບໍ່? ໂດຍ. ຫ້ອງນອນນີ້ຍັງບໍ່ໄດ້ມາເນາະ. ໂດຍ. ຫ້ອງນອນສອງຫ້ອງນີ້ຍັງບໍ່ໄດ້ມາພີ່ນ້ອງ ຫ້ອງນີ້ຫ້ອງນີ້ເນາະ. ໂດຍ ຍັງຂາດພີ່ນ້ອງເອີຍເນາະ ບ່າວຊຽງນະ. ນ້ອງປອບເພິ່ນອາດຊິຖາມບ່າວຊຽງເບິ່ງເນາະວ່າ ໂດຍ ອາດຊິໄດ້ຕິດຕັ້ງພ້ອມກັນບໍ່ເນາະ. ໂດຍ ເພາະວ່າໂຕນີ້ມາແລ້ວພີ່ນ້ອງເອີຍເນາະ. ໂດຍ. ຖ່າຍເມື່ອວານນີ້ລືມ ຄິດວ່າມາແລ້ວເນາະ. ໂດຍ. ຂ້ອຍ ຍັງເນາະ. ຍັງບໍ່ທັນມາ. ຍັງບໍ່ທັນມາພີ່ນ້ອງເອີຍເນາະ. ໂດຍ. ມາແຕ່ທາງປະຕູເຂົ້າພີ່ນ້ອງເອີຍເນາະ. ໂດຍ. ມື້ອື່ນນີ້ຊ່າງມາເພິ່ນ ຖ້າເບິ່ງເພິ່ນຕິດຕັ້ງພີ່ນ້ອງເອີຍເນາະ ວ່າຊິ ໂດຍ ງາມສ່ຳໃດ ເຮືອນນ້ອງປອບປີ້ເພິ່ນເນາະ. ໂດຍ. ພາກັນເລີກແລ້ວກໍມາເຮັດນີ້ເລີຍບໍ່ປອບ? ໂດຍ. ອໍ ເນາະ ເກັ່ງເກີນນ້ອງປອບ ແຕ່ລະມື້ແຕ່ລະເວັນເນາະ. ໂດຍ. ອົດເຂົ້າອົດນ້ຳ ບໍ່ອົດຕິ ຫຼືວ່າເຮົາບໍ່ຕັ້ງບໍ່ຢາກບໍ່? ແມ່ນ ບໍ່ຢາກຊື່ໆ. ມັນຕື່ນມາຍາມເຊົ້າແລ້ວແບບ ເຮົາກິນຢ່າງອື່ນແລ້ວມັນ ແບບຕອນເຊົ້າຫັ້ນກໍບໍ່ໄດ້ກິນອີ່ຫຍັງດອກ ແລ້ວຕອນທ່ຽງນີ້ພໍດີທາງບ່າວເມກບໍ່ ເພິ່ນຊື້ຂະໜົມ ຫິວຢູ່ຕອນທ່ຽງນີ້ ແລ້ວເພິ່ນ ກິນກາຟົງກາແຟຫັ້ນແຫຼະເນາະ. ໂດຍ ເພິ່ນຊື້ຂະໜົມ ແລ້ວກໍກິນກັບນ້ຳຫວານ ແລ້ວກໍ ຂ້ອຍກໍກິນອັນນັ້ນ ລະວັງຊິຕິດສົ່ງເດີ ຂ້ອຍກໍຕິດແລ້ວ. ແມ່ນບໍ່ປອບ? ເບິ່ງບໍ່ປອບ ທາງຫຼັງອ້າຍມີບໍ່? ຍັງ ຍັງບໍ່ມີບໍ່? ເບິ່ງຂ້ອຍນີ້ຕິດເບິດ ຢູ່ນີ້ກໍຕິດ. ມັນອອກຍາກເດ້. ນີ້ແມ່ນເສື້ອຂ້ອຍນີ້. ຕິດສົ່ງຕິດເສື້ອແລ້ວລຽບຮ້ອຍເດ້ເນາະ. ແມ່ນ ຂ້ອຍ ເພາະວ່າຂ້ອຍເຮັດແບບນີ້ເດ້ ເຫັນບໍ່ລະ ນີ້ກໍຕິດໂຕນີ້ເດ້. ມັນກໍເລີຍເຮັດໃຫ້ຕິດ ຖູແບບນີ້ເນາະ. ໂດຍ. ຖູແບບນີ້ພີ່ນ້ອງເອີຍ. ໂອ້ ໂອ້ຍເນາະ ເວລາບໍ່ກົ້ມນີ້ຫົວເຈົ້າຊົນບໍ່ນີ້ປອບ? ຫຶ? ຖ້າແນມບໍ່ກົ້ມຫົວຊົນບໍ່? ບໍ່. ບໍ່ໄດ້ຊົນຕິ? ແມ່ນ. ວິດຢູ່ຫົວເຈົ້າເນາະ. ໂດຍ. ແຕ່ວ່າຂ້ອຍນີ້ບໍ່ໄດ້ ຊົນ. ໂອ້ my god ພີ່ນ້ອງເອີຍເນາະ ຕຳຕຶ້ມໝົດເລີຍພີ່ນ້ອງນີ້ ນີ້ຄະແນນບໍ່ກົ້ມນີ້ ຕຳຫຼ່ຽມເລີຍ. ອັນນ້ອງປອບແມັດ 50 ເດ້. ໂດຍ. ລາວກໍເລີຍບໍ່ຊົນເນາະ. ແມ່ນ. ຄືອ້າຍນີ້ຊົນ ພີ່ນ້ອງເອີຍເນາະ. ໃສຖູຢູ່ໃສ? ບໍ່ຮອດແລ້ວບັດນີ້. ປ ພໍແລ້ວ ມັນໄດ້ແລ້ວ ສ່ຳນັ້ນມັນກໍງາມແລ້ວແຫຼະ. ເບິ່ງຢູ່ເບື້ອງຫັ້ນ ໃສ ໝ່ອງ ໂອ້ ມັນ ໂອ້ ທຳມະດາຢູ່ສ່ຳນັ້ນ. ມື້ໜ້າ ມື້ບ່າວຕະໂລະມາກໍໃຫ້ບ່າວຕະໂລະເຊັດໃຫ້ແຫຼະ. ໂດຍ. ໃຫ້ບ່າວຕະໂລະເພິ່ນຍື່ເອົາອັນນຳເຈົ້ານະເຊັດນະປອບ. ໄດ້ຢູ່ ພີ່ນ້ອງເອີຍເນາະ. ເອົາ ເອົາ ອົດໃຈລໍ ອົດໃຈລໍ ມື້ອື່ນເນາະ ຊ່າງມາ ພີ່ນ້ອງເອີຍເນາະ. ໂດຍ. ຊິໄດ້ເຫັນເພິ່ນມາລົງມືເຮັດແລ້ວ. ໂດຍ. ອັນ ພໍດີເລີຍ ເພິ່ນຈະຊິເຈາະອັນນີ້ພໍດີເນາະ. ໂດຍ. ເຈາະອັນນີ້ເນາະປອມເນາະ. ໂດຍ. ເຈາະຮູ ພີ່ນ້ອງເອີຍເນາະ. ແມ່ນ. ເຈາະຮູອັນໜ້າຕ່າງ ພີ່ນ້ອງເອີຍເນາະ. ໂດຍ. ຄັນວ່າມາພ້ອມກັນເລີຍກະໃສ່ໂຕນີ້ເລີຍແຫຼະ ພີ່ນ້ອງເອີຍເນາະ. ໂດຍ. ໃສ່ປະຕູເຂົ້າຫ້ອງນອນນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ໂດຍ. ໂອ້ ຄັກເນາະ. ໂດຍ. ຫາກຕອນນີ້ຍັງຄິວສີຢູ່ຕອນນີ້ເນາະ. ແມ່ນ. ສີທີ່ເຮົາທາເດ້ ພີ່ນ້ອງເອີຍເນາະ. ໂດຍ. ຄິວແຮງດີນີ້ເນາະ ສີເນາະ. ໂດຍ. ຍອມຮັບເລີຍ ຄິວຍ້ອນທິນເນີນີ້ແຫຼະ ພີ່ນ້ອງເອີຍ. ເຈົ້າຄືທົນໄດ້ເນາະປອບ ເວລາເຈົ້າທາເນາະ. ແຕ່ຕອນແລກໆກໍຮູ້ສຶກຄິວຢູ່ ແຕ່ວ່າເຮົາທາດູແດ່ກະ ແລ້ວກໍບໍ່ໄດ້ອັນນັ້ນຕິ. ໂດຍ. ແລ້ວກໍບໍ່ຄິວເລີຍ. ໂດຍ. ຄືຂ້ອຍນີ້ ໂອ້ ປວດຫົວເລີຍພີ່ນ້ອງ. ເຄີຍແບບເອົາທາເຮືອນເຈົ້າຂອງນະ ຊື້ສີອັນ ສີທາໄມ້ແຫຼະ ສີຄືເຮືອນເຈົ້ານີ້ແຫຼະ ເອົາມາທາ ໂດຍ ແລ້ວກໍ ໂອ້ ກິ່ນທິນເນີນະແຮງອີ່ຫຼີ ມັນເຂົ້າໄປ ເຂົ້າໃນສະໝອງພີ່ນ້ອງ ຄິວ ພີ່ນ້ອງເອີຍເນາະ. ໂດຍ. ຄືນ້ອງປັອບຄືທົນໄດ້ຫຍັງວະເນາະ ເກັ່ງເດ້ ຍອມຮັບລາວຢູ່ເນາະ. ທາມັນກະ ເຮົາຢາກໄດ້ແບບໃດກໍໄດ້ເອົາຫັ້ນນະພີ່ນ້ອງ ຢາກໄດ້ງາມແບບໃດກໍທາເອົາຫັ້ນນະ ຄືປັອບປີ້ເພິ່ນທາແຫຼະເດ້. ຫ້ອງສະອາດສະອ້ານເນາະ ຫ້ອງລາວເນາະພີ່ນ້ອງ. ໂດຍ. ເຫັນບໍ່ ລາວທຳຄວາມສະອາດໄວ້ເບິດເລີຍເນາະ. ໂດຍ. ອັນນີ້ກໍບໍ່ໄດ້ມີອັນອີ່ຫຍັງເນາະ ນີ້ເນາະ. ໂດຍ. ໂອ້ ມີຫຍັງອັນນີ້ປອບ? ລືມບອກເນາະ. ປ້າ ເຄື່ອງຂອງມາຈາກທາງແມ່ຍຸຍເພິ່ນຝາກມາ. ຝັ່ງໄທບໍ່? ໂດຍ ຝາກມາທາງບ່າວບຸນສາລະວັນ. ປ້າໂທ້ ມີ ຫຼາຍແຮງ ຂະໜົມ. ບໍ່ແມ່ນຂະໜົມ ເປັນວຸ້ນເສັ້ນ. ວຸ້ນເສັ້ນບໍ່? ໂດຍ ມີເສັ້ນເບິດ ແລ້ວກໍປາກະປ໋ອງບໍ່ ຫຼືວ່າ ປາກະປ໋ອງ. ອັນນີ້ກາເຟ ກາເຟ ແລ້ວກໍຢາສີຟັນ ຢາຖູຟັນ. ເຈົ້າກໍມັກກິນບໍ່ກາເຟ? ໂຕນີ້ຫັ້ນ ຂ້ອຍຫັ້ນບໍ່ຄ່ອຍມັກກິນປານໃດ ແຕ່ວ່າຊິຈົ່ງໃຫ້ທາງແບບຜູ້ໃຫຍ່. ມີຫຍັງອັນນະ ບໍ່ແມ່ນອັນນ້ຳປາບໍ່? ນ້ຳປານຳ ແລ້ວກໍນ້ຳ ມີຫຼາຍຢູ່. ໂອ້ ພີ່ນ້ອງເອີຍເນາະ ຍິນດີນຳ ຍິນດີນຳເນາະ ດີໃຈນຳ ພີ່ນ້ອງເອີຍເນາະ. ໄດ້ ໂອ້ ວຸ້ນເສັ້ນ ພີ່ນ້ອງເອີຍ ວຸ້ນເສັ້ນ ເອົາໄປ ເອົາໄປກິນແລ້ວ ເອົາໄວ້ອັນນ່າ ຜັດ ພີ່ນ້ອງເນາະ ຜັດໃສ່ຜັກໃສ່ຫຍັງ ໂອ້ ສຸດຍອດແລ້ວເນາະ. ໂດຍ. ກາເຟກະຖົງປາກໃຫຍ່ໆ ພີ່ນ້ອງເອີຍເນາະ. ຖ້າໃຫ້ແຂກມາຕອນເຮົາຂຶ້ນເຮືອນຂຶ້ນຊານ ແລ້ວກະເຮົາຫັ້ນກະມີແຕ່ກາເຟນີ້ແລ້ວ ກິນໄດ້ ສຸດຍອດເລີຍ ພີ່ນ້ອງເອີຍເນາະ. ເຈົ້າບໍ່ມັກກິນກາເຟເນາະ. ໂດຍ ແຕ່ວ່າ ແປ້ງນົວ ໂອ້ ໂຕ ອັນນີ້ໃຫ້ທາງຄົນຜູ້ໃຫຍ່ເຂົາມາຂຶ້ນເຮືອນເຮົາ ເຂົາເຈົ້າກໍກິນ ອັນນ່າ ອາຍິໂນໂມໂຕະ. ໂດຍ. ອັນນີ້ ຢາແປງຟັນ ແປງສີແຂ້ວ. ໂດຍ. ໂອ້ ຈຳຊິແປງອັນນີ້ເນາະ. ໂດຍ. ພີ່ນ້ອງມີຈັກຄົນນີ້ກໍໄດ້ເລີຍ ນີ້ມີຢູ່ຈັກອັນ ເຈັດຄົນ ສອງ ສີ່ ຫົກ ແປດ 10 ເລີຍ ພີ່ນ້ອງເອີຍເນາະ. ໂດຍ. ອັນນີ້ຊອດພູເຂົາ ນ້ຳຕານ. ໂດຍ ມີສອງຖົງ ເປັນຫຍັງເນາະ ສອງຖົງເລີຍເນາະ. ໂດຍ. ເຜັດຫວານໝາກແຕງດອກຊ່ວງນີ້ເນາະ ສຸດຍອດແລ້ວ. ມີຫຍັງ ຊອດຫຍັງນີ້? ໂອ້ ອັນນີ້ນະ ກິນນ້ຳຈິ້ມສຸກີ້ ເຮັດສຸກີ້ກິນ ໂອ້ ສຸດຍອດແລ້ວນີ້. ໂດຍ. ພີ່ນ້ອງເອີຍ ເຄີຍກິນບໍ່ສຸກີ້ນະ? ອ້າວ ມີໝູ ມີຜັກ ມີວຸ້ນເສັ້ນ ນີ້ຖືກຕ້ອງແລ້ວນີ້. ຊື້ໝູມາຊອຍໆໆ ແລ້ວກະເອົາຂະໜໍມາ ຊື້ຂະໜໍມາເປັນກ້ອນ ແລ້ວກະເອົາລົງໃສ່ໝໍ້ ແລ້ວກະຜັກ ແລ້ວກະຊອຍໆ ແລ້ວກະເອົາພວກໝູພວກຫຍັງລົງຫັ້ນເດ້ ແລ້ວກະ ເຄີຍເຮັດ ອັນນັ້ນເລີຍ ພີ່ນ້ອງເນາະ. ສຸກີ້ນີ້ເຫັນບໍ່? ນີ້ເຫັນບໍ່? ມັນຊິມີໝູ ມີຫຼາຍໆຢ່າງເລີຍ ເຫັນບໍ່ນ້ອງປັອບ? ໂອ້ ໜ້າກິນອີ່ຫຼີ ພີ່ນ້ອງເນາະ. ນ້ຳມັນກະ ສອງໂຕ ສອງຂວດເລີຍ ພີ່ນ້ອງ. ນ້ຳປາ ນ້ຳປາ ນ້ຳປາ. ປາດໂຕ ຕາໜໍ່ໄມ້ ພີ່ນ້ອງເອີຍເນາະ ຢາສີ ສີແຂ້ວ ຢາສີແຂ້ວເນາະ. ໂດຍ ມີສອງອັນ. ມີ ໂອ້ ເຊນໂຊໄດນ໌ພຸ້ນນະ ພີ່ນ້ອງເອີຍເນາະ. ໂດຍ ຊິດເຊມາເນາະ. ຮະ? ໂອ້ ຢາສີຟັນຊິດເຊມາ. ບໍ່ຮູ້ຄືກັນ. ອັນນັ້ນອີ່ຫຍັງນະ? ໂອ້ ເຕົ້າຈຽວສູດໜຶ່ງ ມີຫຍັງອີກອັນນະ? ມີເບິດເລີຍ. ຫອຍ. ໂອ້ຍ ພີ່ນ້ອງເອີຍເນາະ ມີຄົບເບິດເລີຍເນາະ ນ້ອງປັອບ ພີ່ນ້ອງເອີຍເນາະ. ເກືອ ເກືອ ໃຊ້ເຕັມລະບົບເລີຍ ໃຊ້ເປັນປີຍັງບໍ່ເບິດເກືອນະເນາະ. ແມ່ນ ໂດຍ. ມັນຊິກິນ ພີ່ນ້ອງເອີຍເນາະ. ໂດຍ. ສອງຖົງເລີຍ. ໂດຍ. ຖົງລະປະມານ 200 ກຣາມ. ແມ່ນຫຍັງນະ? ຢາສະຜົມ. ໂດຍ. ແຕ່ມັນຊິໃຊ້ເປັນປີ ຢາສະຜົມກໍໄດ້ເນາະ. ໂອ້ ໃຫຍ່ສຸດ ແຟັບອີກ ກໍໂມ ຈຳໂບ້ເລີຍນະເນາະ. ໂດຍ. ໂອ້ ຈັບເບິ່ງປັອບ ຈັບເບິ່ງ. ໂອ້ຍ ພີ່ນ້ອງເອີຍ ເຈົ້າວ່າໃຊ້ໄດ້ຈັກເດືອນແຟັບອັນນີ້? ໄດ້ປະມານ 3-4 ເດືອນ. 3-4 ເດືອນເນາະ. ໂດຍ. ຄັນວ່າເຮົາບໍ່ຊັກດຸກໍຄືຊິບໍ່ເປືອງປານໃດເນາະ. ໂດຍ ແຕ່ກໍຊັກດຸແດ່ ດຽວນີ້ກໍໄດ້ປະມານ 2 ເດືອນປາຍ. ນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ບໍ່ແມ່ນແຕ່ວ່າເຈົ້າຜູ້ດຽວເນາະ ໃຊ້ເບິດ ໃຊ້ເບິດໃນຄອບຄົວຫັ້ນນະ. ໂດຍ ພີ່ນ້ອງເອີຍເນາະ ຕ້ອງແບ່ງກັນຫັ້ນນະເນາະ. ໂດຍ. ໄດ້ ແລ້ວກໍມີ ຫຼາຍໆຢ່າງ ຖ້ວຍນຳ ແລ້ວກໍມີ ຖ້ວຍ ຈອກ ຈອກຫຼາຍແຮງ. ຮະ ຢູ່ໃສ? ຢູ່ໃນຈອກບໍ່? ໂດຍ. ຈອກຫຼາຍ ມີແຕ່ງາມໆ ລາຍກໍງາມແຮງ ມີລາຍກາຕູນ. ບໍ່ ໄວ້ຢູ່ເທິງເຮືອນ. ຢູ່ເຮືອນຫຼັງນັ້ນບໍ່? ໂດຍ ເພາະວ່າເຮົາຢ້ານເດັກນ້ອຍເຂົ້າມາແລ້ວເພິ່ນຊິຈັບ ແລ້ວກໍຢ້ານເຮັດຕົກ ແລ້ວກໍແຕກ ເພາະວ່າເດັກນ້ອຍມັກຂຶ້ນມາຫຼິ້ນເດ້. ເຫັນຢູ່ ເຫັນຢູ່ໃນຄລິບ. ໂດຍ. ພີ່ນ້ອງເອີຍເນາະ ຖືວ່າແບບ ໂອ້ ດີໃຈນຳນ້ອງປັອບ ພີ່ນ້ອງ. ໂດຍ. ຖືວ່າມີຜູ້ໃຫຍ່ເພິ່ນເອັນດູເນາະ. ໂດຍ. ຊື້ແນວຢູ່ແນວກິນຝາກໃຫ້ ພີ່ນ້ອງເອີຍເນາະ. ໂດຍ. ບໍ່ວ່າຊິເປັນຂອງໃຊ້ແດ່ ພີ່ນ້ອງເອີຍເນາະ. ໂດຍ. ແລ້ວກະນີ້ແຫຼະ ຄືທີ່ເຫັນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ອັນນີ້ມີແຕ່ແນວປຸງອາຫານເບິດເລີຍເດ້ ພີ່ນ້ອງເອີຍເນາະ. ແມ່ນ. ນີ້ ໂດຍ ອັນນີ້ກໍປຸງອາຫານ ອັນນີ້ກໍປຸງອາຫານ ອັນນີ້ກໍແນວນ້ຳຈິ້ມສຸກີ້ ພີ່ນ້ອງເອີຍເນາະ. ນ້ອງປັອບເຮົາບໍ່ເຄີຍກິນວ່າຊັ້ນ. ໂດຍ. ໂອ້ ລອງເຮັດກິນລອງເບິ່ງເນາະ. ໂດຍ. ແຊບໃດ໋ປັອບເອີຍເນາະ. ໂດຍ. ຊື້ໝູມາ ຊື້ຜັກມາ ແລ້ວກໍວຸ້ນເສັ້ນເຮົາມີຢູ່ແລ້ວ ເຮົາບໍ່ຈຳເປັນຕ້ອງອັນນັ້ນກໍໄດ້ ຊື້ຂະໜໍ່ຈັກສອງກ້ອນ ເຮັດເປັນນ້ຳຊຸບກໍເດ້. ເຮົາຕົ້ມໃຫ້ມັນ ໂຕນີ້ຫັ້ນເຮົາໃສ່ນຳກັນບໍ່ ຫຼືວ່າໃຫ້ ບໍ່ ແຍກກິນ. ເວລາເຮົາ ໝູເຮົາສຸກ ແລ້ວກະເສັ້ນເຮົາສຸກ ຜັກເຮົາສຸກເດ້. ໂດຍ. ເຮົາກໍເອົາມາຕັກອອກຈາກຖ້ວຍ ແລ້ວກໍເຮົາເທໂຕນີ້ລົງໃສ່ເລີຍ. ອໍ. ແຊບເນາະ ສຸກີ້ ເຂົາເຈົ້າຮ້ອງວ່າສຸກີ້ເນາະ. ມັນກໍຄ້າຍໆຄືໝູກະທະຫັ້ນແຫຼະ ຫຼືວ່າໝູໄອ້ຊີ້ນດາດບ້ານເຮົາຫັ້ນແຫຼະ. ໂດຍ. ນ້ຳຈິ້ມມັນນະປະມານນັ້ນແຫຼະ. ໂດຍ. ເນາະ ເຄີຍກິນຢູ່ລະວ່າຊີ້ນດາດ? ຊີ້ນດາດກໍບໍ່ເຄີຍ. ໂດຍ. ໂຢ ພີ່ນ້ອງເອີຍເນາະ ຊີ້ນດາດ ຊີ້ນ ກິນນຳກັນໄດ້ເບິດແຫຼະເນາະ ແລ້ວແຕ່ຄົນມັກ ພີ່ນ້ອງ. ຊິເຮັດຈັ່ງໃດຊະ ຄັນແນມບໍ່ອັນນັ້ນ ບໍ່ຊື້ມາເຮັດກິນ ລວກຜັກເອົາ ລວກຜັກ ແລ້ວກໍໃສ່ອັນ ໂດຍ ສຸກີ້. ໂດຍ. ຊື້ໝູມາກໍໄດ້. ມື້ໃດເຮົາມີເງິນເຮົາກໍຊື້ໝູ ພວກຜັກກະຫຼ່ຳເນາະ ຜັກກະຫຼ່ຳ ແລ້ວກໍໝູ ແລ້ວກໍ ລວກເສັ້ນ. ຖືກຕ້ອງ ຖືກຕ້ອງ. ແລ້ວກໍເຮົາກໍຊິລວກໄຂ່ຈຽວບໍ່? ແມ່ນໆໆ ພວກນ້ຳມັນນີ້ກໍໄວ້ທອດໄຂ່ເນາະ. ໂດຍ. ທອດໄຂ່ ອັນນີ້ນ້ຳປານີ້ກໍຄືຊິກິນດົນຢູ່ພີ່ນ້ອງ. ໂດຍ. ເນາະ ເອົາເວລາຕຳໝາກຫຸ່ງບໍ ຫຼືວ່າຕຳອີ່ຫຍັງກໍແລ້ວແຕ່ ຫຼືວ່າແກງນັ້ນແກງນີ້ ທີ່ວ່າມັນລົດຊາດມັນຈາງກໍນີ້ແຫຼະ ນ້ຳປານີ້ແຫຼະ ຊິດໃສ່ ໂອ້ ສຸດຍອດແລ້ວເນາະ. ເອົາ ດຽວໃຫ້ນ້ອງປັອບເພິ່ນໄປກິນເຂົ້າອີກກ່ອນພີ່ນ້ອງເນາະ. ໂດຍ. ເພາະວ່າມື້ນີ້ວ່າບໍ່ໄດ້ກິນເຂົ້າຈົນຄ່ຳພີ່ນ້ອງເອີຍເນາະ. ກໍຊິໄປຫານ້ອງລັງກ່ອນບາດນີ້ເນາະ. ໂດຍ. ພໍດີວ່າອັນໃຫ້ນ້ອງເພິ່ນຕົ້ມໜໍ່ມົງໜໍ່ໄມ້ໃຫ້ນາເນາະ. ໂດຍ. ໜໍ່ໄມ້ໄລ່ ມື້ນີ້ເພິ່ນໄປຫາໜໍ່ໄມ້ມາກໍເລີຍວ່າ ເອົາ ຕົ້ມໜໍ່ໄມ້ແດ່ເດີວ່າ ນ້ອງເພິ່ນກໍເລີຍຕົ້ມຖ້າ ພີ່ນ້ອງ ບໍ່ແມ່ນສຸກ ບໍ່ແມ່ນຈືດແລ້ວບໍ່ປານນີ້ເນາະ. ໂດຍ. ເອົາໄປປະເດີ ປັອບເດີ. ໂດຍ. ດີໃຈນຳເດີ ນ້ອງເດີ. ໂດຍ ຂອບໃຈເດີ. ກະຂອບບຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍ ເດີນທາງປອດໄພ ຂໍເຈົ້າອວຍພອນ. ເຈົ້າ ຂອບໃຈຫຼາຍໆ ເຈົ້າກໍຄືກັນເດີ. ຢ່າລືມກິນເຂົ້າໄດ໋ນ້ອງປັອບເອີຍເນາະ. ຝົນຟ້າມາອີກແລ້ວພີ່ນ້ອງເອີຍເນາະ. ເກັບໄວ້ ຄົນບໍ່ຂຶ້ນມາຕິທາງເຮືອນ? ບໍ່ຮູ້. ຝົນມາອີກແລ້ວພີ່ນ້ອງເອີຍເນາະ. ໂອ້ຍເນາະ ຝົນຟ້າຕົກຄືເກົ່າຄືເດີມ ປຽກແລ້ວເດ້ນີ້ພີ່ນ້ອງ ໄປນີ້ກໍໄດ້ເນາະ. ເອົາ ພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ.